ສະບາຍດີ ມື້ນີ້ພໍດີບ່າວບີມາເບິ່ງວັດ ວັດປະຈຳຢູ່ວັດເມືອງແມບ. ໂອ້ ມື້ນີ້ເພິ່ນອັດຕູ້ ນີ້ວັດນ້ອຍ ມີຍາພໍ່ຜູ້ດຽວ ເພາະວ່າບໍ່ຄ່ອຍມີຄົນວັດ. ເພິ່ນກຳລັງ ໜ້າຈະກຳລັງຊອກທຶນການກໍ່ສ້າງເດ້ ເພິ່ນຖ່າຍເບິ່ງຢູ່ທາງໜ້າ ເພາະວ່າພວກເຮົາກໍໄດ້ລົງມາເບິ່ງວຽກຢູ່ເຂດນີ້. ກຳລັງຊິເຮັດປະຕູໂຂງເຂົ້າ. ເພາະວ່າເພິ່ນເຮັດມາກໍຫຼາຍປີແລ້ວ 5-6 ປີ ເຮັດນີ້ມັນບໍ່ແລ້ວຈັກເທື່ອ ເພາະວ່າບໍ່ແລ້ວ ມັນເວົ້າເຖິງການຜູ້ມາຊ່ວຍເຫຼືອ ຜູ້ບໍລິຈາກ. ເພາະວ່າພວກເຮົາກໍມີພວກຢູທູບເບີນຳກັນ ພວກ FC ນຳກັນ ເພາະວ່າເພິ່ນຈັ່ງຊິມາຊ່ວຍເຫຼືອເຮັດປະຕູວັດ ປະຕູວັດ. 5-6 ປີບໍ່ແລ້ວ ທຶນໝົດ. ວັດ ຄືວ່າແລ້ວ ວັດຢູ່ເຂດນອກ. ສ່ວນຫຼາຍພໍ່ແມ່ປະຊາຊົນກໍບໍ່ຄ່ອຍຈະອັນນັ້ນ ຄືວ່າຍັງບໍ່ທັນ ຄອບຄົວກໍຈະຂາດເຂີນຫຼາຍຢູ່ເຂດນີ້ ຈະຂາດເຂີນຫຼາຍເດີ. ນີ້ວັດ ຊ່ຳນີ້ຕອນສວຍ ຊ່ຳນີ້ມັນ ດຽວພໍ່ເພິ່ນນອນພັກຜ່ອນລະ ນອນສວຍລະ ເພາະວ່າເພິ່ນອັດຫົວ ວັດຢູ່ເຂດນອກ. ຖ້າຜູ້ໃດມີໃຈສັດທາກໍຕິດຕໍ່ຫາຂ້າພະເຈົ້າເລີຍ ເພາະວ່າເພິ່ນຕ້ອງການຄວາມຊ່ວຍເຫຼືອຢູ່ ເພາະວ່າທາງພວກເຮົາກໍຊິຊ່ວຍເປັນປູນ ເປັນອັນນັ້ນ ອຸປະກອນ ແລ້ວຜູ້ໃດຢາກຊ່ວຍກໍຕິດຕໍ່ຫາພວກເຮົາໄດ້. ເອົາ ວັນນີ້ຈົບຄລິບກ່ອນ ບາຍບາຍ.